ເຈົ້າ ມື້ນີ້ຈະມາແຊປະສົບການກ່ຽວກັບການປັ່ນຫຼຽນບິດຄອຍເນາະ ຫຼືວ່າຫຼຽນ BTC ນີ້. ແອດມິນຈະບໍ່ເນັ້ນທີ່ການສ້າງກຳໄລ ຫຼືວ່າການຄິດເປັນເປີເຊັນກຳໄລເນາະ, ແຕ່ວ່າຈະເນັ້ນທີ່ການເກັບຫຼຽນບິດຄອຍໃນແຕ່ລະມື້ ແຕ່ລະຊົ່ວໂມງ ແຕ່ລະເຊສຊັນເນາະ. ຄືວ່າເຮົາໄດ້ເກັບໄດ້ຈັກຊາໂຕຊິເນາະ, ນັບເປັນຊາໂຕຊິເລີຍເນາະ. 1 ບິດຄອຍມັນຈະມີແສນລ້ານຊາໂຕຊິບໍ ປະມານນີ້ແຫຼະ. ໃນ 1 ບິດຄອຍນີ້ນັບ 8 ໜ່ວຍລົງມານີ້ເນາະ. ແລ້ວດຽວນີ້ກໍແອດມິນເປີດສີ່ແທັບເລີຍເນາະ, ຣັນສະເພາະແຕ່ຫຼຽນບິດຄອຍນີ້ສີ່ແທັບເລີຍເນາະ, ໂດຍການຕັ້ງລະບົບນີ້ໃຫ້ມັນຣັນເອງເນາະ. ແທັບທີໜຶ່ງໄດ້ຢູ່ທີ່ 93 ຊາໂຕຊິເນາະ, ປັດຈຸບັນນີ້ກໍຣັນມາຕັ້ງແຕ່ປະມານ 6 ໂມງເນາະ, ຕື່ນເຊົ້າມາເນາະ, ຕື່ນເຊົ້າມາ. ມື້ນີ້ກໍເປັນວັນທີ 2 ເດືອນ 1 ປີ 2026 ເນາະ, ເວລາ 7 ໂມງ 46 ນາທີເນາະ. ສຳລັບແທັບທີໜຶ່ງນີ້ໄດ້ 93 ຊາໂຕຊິ, ແທັບທີສອງນີ້ໄດ້ 333 ຊາໂຕຊິເນາະ. ແອດມິນຈະເປີດປະໜ້ອຍນີ້ ເປັນຫຍັງຈຶ່ງເປີດປະຫຼາຍ? ເພາະວ່າຄັນເຮົາເປີດປະແທັບດຽວນີ້ ເຮົາກໍຈະໄດ້ເທົ່ານີ້ເນາະ, ແຕ່ເຮົາເປີດສອງແທັບນີ້ ມັນກໍຈະບວກໆໆກັນໄປເນາະ. ແຕ່ວ່າມັນມີຄວາມສ່ຽງເດີ, ຂໍເຕືອນກ່ອນ ຂໍເຕືອນກ່ອນວ່າ ຄຣິບໂຕ ແລະ ບິດຄອຍ ແລະ ຄຣິບໂຕຕ່າງໆຫັ້ນ ມີຄວາມສ່ຽງສູງ, ລາຄາພວນຂຶ້ນສູງ ລົງສູງ ລົງແຮງເນາະ. ເພາະສະນັ້ນ ຜູ້ທີ່ລົງທຶນຄວນສຶກສາໃຫ້ດີເນາະ, ແລ້ວກໍຍອມຮັບຄວາມສ່ຽງໃຫ້ໄດ້ເນາະ, ເພາະວ່າເງິນຂອງທ່ານບໍ່ແມ່ນເງິນຂອງແອດມິນເນາະ, ເສຍແລ້ວເສຍເລີຍ ເປັນສູນເລີຍກໍໄດ້ ກໍເປັນໄດ້ເນາະ. ເພາະສະນັ້ນຕ້ອງຍອມຮັບຄວາມສ່ຽງ, ຕ້ອງແມ່ນເງິນເຢັນ ເງິນທີ່ບໍ່ເດືອດຮ້ອນ ບໍ່ສ້າງຄວາມເດືອດຮ້ອນໃຫ້ຕົນເອງ ແລະ ຄອບຄົວເນາະ, ຈຶ່ງເອົາມາລົງທຶນໄດ້. ແລ້ວແທັບທີສອງນີ້ ແລ້ວແທັບທີສາມ ແທັບທີສາມນີ້ໄດ້ 111 ຊາໂຕຊິເນາະ, 111 ຊາໂຕຊິ. ແລ້ວແທັບທີສີ່ນີ້ ມັນຊ້າເນາະ, ເພາະວ່າເຮົາເປີດຫຼາຍໆແທັບນີ້ ແລ້ວກໍຄອມ ລະບົບຄວາມຈຳ ຫຼື ກາດຂອງແອດມິນນີ້ມັນບໍ່ສູງເນາະ, ມັນກໍເຮັດໃຫ້ຄອມຊ້າ. ແລ້ວກໍແທັບທີສີ່ນີ້ໄດ້ 140 ເນາະ. ຈະເປີດປະແນວນີ້ແຫຼະ, ແລ້ວບາລານຂອງແອດມິນຢູ່ທີ່ 82,000 ເນາະ, 82,000 ຊາໂຕຊິ. ກໍຈະປັ່ນໄປ ເລີ່ມຕົ້ນປີເລີຍເດ້ ວັນທີ 1 ເມື່ອວານນີ້ເນາະ, ເລີ່ມວານນີ້ 80,000 ຊາໂຕຊິ, ແລ້ວກໍຣັນໄປແຕ່ວານນີ້ແດ່ ແລ້ວກໍເຊົ້ານີ້ແດ່ ແລ້ວກໍໄດ້ຢູ່ 2,500 ຊາໂຕຊິແລ້ວເນາະ, ຫຼຽນທີ່ເຮົາເກັບມາໄດ້ຫັ້ນນະ. ເຮົາຈະບໍ່ເອີ້ນກຳໄລເນາະ, ຈະເປັນການສ້າງພອດ ສ້າງບາລານຂອງເຮົາຫັ້ນໃຫ້ຂຶ້ນໄປ ຂຶ້ນໄປເນາະ, ແຕ່ລະມື້ ແຕ່ລະເຊສຊັນ. ເຊສຊັນກໍຄືໂຕນີ້ເນາະ, ອັນນີ້ມັນອອໂຕ້ເບັດ, ເຮົາຕັ້ງຄ່າແລ້ວເຮົາກົດສະຕາດບາດດຽວ ແລ້ວມັນຈະຣັນມາເນາະ. ແຕ່ເຊສຊັນນີ້ມັນຈະເທົ່າກັບອອໂຕ້ເບັດ, ຖ້າເຮົາບໍ່ໄດ້ຢຸດ ກົດຢຸດ ແລ້ວກໍກົດຣັນອີກສີ່ຫ້າລອບຫັ້ນ ເປັນ 10 20 ລອບຫັ້ນນະ, ແລ້ວເຊສຊັນນີ້ມັນກໍຈະເທົ່າກັບອອໂຕ້ເບັດ. ແຕ່ວ່າເຊສຊັນນີ້ ສົມມຸດວ່າເຮົາຕັ້ງອອໂຕ້ເບັດຄັ້ງທີໜຶ່ງແລ້ວເຮົາຢຸດເນາະ, ແລ້ວກໍມາຕັ້ງຄັ້ງທີສອງຫັ້ນຢຸດ, ຄັ້ງທີສາມຢຸດ, ແລ້ວເຊສຊັນນີ້ມັນຈະເປັນສາມຄັ້ງລວມກັນເນາະ. ແຕ່ໂຕນີ້ແອດມິນເປີດແຕ່ຄັ້ງດຽວເນາະ. ແລ້ວນອກຈາກນີ້ຫັ້ນ ນອກຈາກນີ້ຫັ້ນ ແອດມິນຍັງເປີດຢູ່ໄຊບອດເນາະ, ແຕ່ ຕົວບອດນີ້ກໍລັນມາຢູ່ຫຼຽນ BNB ເນາະ ຢູ່ 21 ຊົ່ວໂມງ. ໂທດທີ ມີວຽກທາງນອກ. ລັນມາ 21 ຊົ່ວໂມງ 53 ເນາະ ກໍໄລ່ເປັນ 22 ຊົ່ວໂມງເລີຍ ກໍໄດ້ຢູ່ທີ່ 45,000 ຊາໂຕຊິຫຼຽນ BNB ເນາະ. ຖ້າທຽບເປີເຊັນກໍຈະແມ່ນ 2.31 ເປີເຊັນເນາະ. ປ່ອຍລັນມາແນວນີ້ແຫຼະ. ອັນນີ້ແມ່ນຫຼຽນ BNB ເນາະ ແລ້ວກໍຫຼຽນໂຕນີ້ແມ່ນຫຼຽນ Solana ເນາະ. Solana ນີ້ກໍ 21 ຊົ່ວໂມງ 30 ນາທີເນາະ ໄດ້ 32,000 ທຽບເປີເຊັນນີ້ມີໄດ້ແຕ່ 0.65 ເປີເຊັນເນາະ. ແລ້ວກໍມີ ອັນນີ້ແມ່ນຢູ່ເວັບອັນ Wobet ເມື່ອກີ້ເນາະ ໂຕນີ້ເນາະ. ມັນຈະມີນີ້ ນີ້ Wobet ແລ້ວຈະມີແຕ່ລະເວັບໄຊນີ້ ເຮົາສາມາດສະໝັກແລ້ວກໍໄປລັນມັນໄດ້ທຸກເວັບໄຊເນາະ. ແລ້ວຕົວທີສາມນີ້ແມ່ນລັນຫຼຽນ Dash ເນາະ. ຫຼຽນ Dash ນີ້ຢູ່ເວັບ Paradise ນີ້ເນາະ Paradise ນີ້ ຫຼຽນ Dash Paradise ນີ້ຈະມີບໍ່ຫຼາຍເນາະ ຫຼຽນນີ້ບໍ່ຫຼາຍ ແຕ່ຢູ່ Wobet ນີ້ຫຼາຍ ປະມານຈັກອັນນີ້ ນັບ 20 30 ອັນນີ້ແຫຼະເນາະ ຫຼຽນເນາະ. ດຽວໂຕນີ້ກໍລັນມາ 16 ຊົ່ວໂມງ 37 ນາທີເນາະ ໄດ້ 0.55 ເປີເຊັນ ຫຼືວ່າ 35,000 ຊາໂຕຊິ Dash ເນາະ. ບາລານຂອງເຮົານີ້ເບິ່ງ 0.06 Dash ນີ້ ມັນທຽບກັບເງິນ fiat ເງິນໂດລານີ້ປະມານ 2.69 ໂດລາເນາະ. ເຮົາຈະເບິ່ງຢູ່ເທິງນີ້ ໂຕນີ້ Solana ກໍຫົກຫຼຽນ. ອັນນີ້ຫຼຽນ BNB ນີ້ເທົ່າກັບ 17 ຫຼຽນເນາະ. ເຮົາກໍປ່ອຍລັນຢູ່ນີ້ເນາະ ແລ້ວກໍຢູ່ນີ້ມັນຈະມີອັນຫ້ອງແຊັດເນາະ ນີ້ຫ້ອງແຊັດນີ້ ຫ້ອງແຊັດນີ້ເຮົາສາມາດທັກແຊັດກັບຜູ້ອື່ນໄດ້ເນາະ ປຶກສາກັນໄດ້ເລື່ອງການຫຼິ້ນການອີ່ຫຍັງ ແລະ ຂອງອອກ ເພີ່ມເປັນເພື່ອນອີ່ຫຍັງຕ່າງໆ ທັກແຊັດຜ່ານ Telegram ບໍ ອີ່ຫຍັງ ເຮົາກໍທັກຖາມກັນ ຕິດຕໍ່ກັນເນາະ ຊອກຮຽນຮູ້ ແລ້ວກໍມັນຈະມີບ່ອນທັກແຊັດແນວນີ້ເນາະ ຕອບອີ່ຫຍັງຫັ້ນນະ ເປັນພາສາອັງກິດເດີ. ຜູ້ໃດບໍ່ຮູ້ພາສາອັງກິດກໍໃສ່ໄປ Google ແປພາສາຫັ້ນ ແລ້ວກໍມາ copy ອັນນີ້ໄປແປ ແລ້ວກໍມາຕອບເນາະ. ເຮົາກໍຂຽນເປັນພາສາລາວ ແລ້ວມັນແປ ແລ້ວກໍກັອບພາສາອັງກິດໃຫ້ມາໃສ່ຢູ່ນີ້ກໍໄດ້ເນາະ. Giving friend ນີ້ເຮົາກໍ ອັນນ່າ ພິມແລ້ວ ຄັນມັນຢູ່ຄອມພິວເຕີ ເຮົາກໍກົດ Enter ກໍໄດ້ ຫຼືວ່າເຮົາຈະກົດ Send ຢູ່ນີ້ກໍໄດ້ເນາະ ກົດ Send ນີ້ ແລ້ວຊື່ຫຼິ້ນ ຫຼືວ່າ username ຂອງ admin ນີ້ຈະແມ່ນ DCA Bitcoin ເນາະ. ເພາະວ່າເປົ້າໝາຍປີ 2026 ຂອງ admin ແມ່ນຈະ DCA Bitcoin ຢ່າງດຽວເນາະ. ແລ້ວກໍຫຼຽນອື່ນໆຫັ້ນຈະເປັນຫຼຽນທີ່ໄດ້ຈາກອັນໂບນັດ ຫຼືວ່າຈາກການອັນທິບຂອງໝູ່ຢູ່ໃນນີ້ກໍມີເນາະ. ເຂົາອາດຈະທິບເຮັດຝົນລົງມາເນາະ ເຮັດຝົນລົງມາໃນນີ້ ເຣນເນາະ ເຮັດຝົນລົງມາ ແລ້ວກໍເຮົາກໍໄປປັ່ນພອດເຮົາໃຫ້ຂຶ້ນ ເພີ່ມຂຶ້ນເນາະ. ຄືວ່ານີ້ຫັ້ນ ມີຜູ້ໜຶ່ງລາວກຳໄລຫຼາຍເນາະ ເປັນ 400-500 ອັນຫຼຽນ Matic ນີ້ນະ ແລ້ວລາວກໍເຮັດຝົນລົງມາ ແອດມິນໄດ້ໜຶ່ງອັນນ່າ ຫຼຽນອັນນ່າ Matic ນີ້ເນາະ ແລ້ວແອດມິນກໍມາປັ່ນຕອນເວລານອນເນາະ ມື້ຄືນຫັ້ນ ຕື່ນເຊົ້າມາມື້ນີ້ກໍໄດ້ຢູ່ທີ່ 1338 ເນາະ 1338 ນີ້ກໍປະມານ 13.38 ເປີເຊັນຂອງບາລານຂອງເຮົານີ້ເນາະ. ເຮົາກໍໄດ້ແນວນັ້ນ ເຮົາກໍໄປປັ່ນຕໍ່ເນາະ. ອັນນີ້ຈຸ ນີ້ແມ່ນຫຼຽນຕ່າງໆທີ່ເຮົາມີເນາະ ເຮົາກໍສາມາດຝາກໂອນຜ່ານ Binance ໄດ້ເນາະ ຫຼືວ່າຜ່ານກະເປົາອື່ນໆທີ່ເຮົາມີ. ອັນນີ້ເປັນຫຼຽນທີ່ແອດມິນມີຢູ່ໃນນີ້ເນາະ ແຕ່ດຽວນີ້ຫັ້ນ ຫຼຽນ USDT ມີແຕ່ສາມເນາະ ແຕ່ກ່ອນ ຄລິບກ່ອນຫັ້ນມີຮອດເຈັດເນາະ ມີຮອດເຈັດຫຼຽນແລ້ວ ໄດ້ຈາກອັນໂບນັດປະຈຳອາທິດເນາະ. ນີ້ຄືແນວນີ້ເນາະ ມັນຈະໄດ້ຈາກຟົນນີ້ ແລ້ວເຂົາຈະແຣນດອມເນາະ ຄັນຖືກຊື່ເຮົາ ເຮົາກໍໄດ້ເນາະ. ນີ້ ແນວນີ້ນະ ຖືກຊື່ເຮົາ ເຮົາກໍໄດ້ ແລ້ວກໍ 0.01 ຕໍ່ຄັ້ງນີ້ ມັນຈະມາບວກກັບຢູ່ນີ້ເນາະ ມາບວກຢູ່ບາລານເຮົານີ້ ຫຼຽນ USDT ນີ້ນະ. ແລ້ວຮອດເຈັດເນາະ ຈາກໂບນັດປະຈຳອາທິດຫັ້ນ ແລ້ວກໍຫຼິ້ນໄປມັນກໍເສຍເນາະ ເສຍແລ້ວກໍຍັງ 0.47 ເນາະ ແອດມິນກໍປັນມາອີກເນາະ ປັນມາແລ້ວກໍໄດ້ 3.3 ນີ້ນະ ກໍບວກກັບໂຕນີ້ແດ່ ແຕ່ລະ 5 ນາທີບໍ່ 10 ນາທີ ມັນຈະເຮັດຟົນມາເທື່ອໜຶ່ງເນາະ ຈາກເວັບໄຊນີ້ເຮົາກໍສະສົມມາເນາະ. ແລ້ວອີກອັນໜຶ່ງຫັ້ນ ທີ່ແອດມິນເປົ້າໝາຍປີນີ້ຫັ້ນຈະເລັງທີ່ການອັນນ່າ ແວັກເກີເນາະ ການແວັກເກີນີ້ ດຽວນີ້ຍັງປະມານ 2445 ຫຼຽນນີ້ ໝາຍຄວາມວ່າແວັກເກີໃຫ້ໝົດ ໝົດໂຕນີ້ເນາະ ແລ້ວແອດມິນຈຶ່ງຈະໄດ້ເລເວວ 4 ເນາະ ຫຼືວ່າວິບ 4 ເນາະ ເລເວວ 4 ຢູ່ນີ້ນີ້ບາງຄົນກໍໄດ້ສາມ ບາງນີ້ ໂຕນີ້ໄດ້ຮອດ 10 ແລ້ວເນາະ. ແລ້ວມັນມີປະໂຫຍດແນວໃດ? ມັນ ເລື່ອງເລເວວນີ້ກໍຄືກັບເຮົາຫຼິ້ນເກມອື່ນໆຫັ້ນນະ ມັນຈະມີເລເວວຂອງເຮົາຫັ້ນ ເຮົາກໍໄດ້ປະໂຫຍດອັນນັ້ນອັນນີ້ແຫຼະ ໄດ້ຈາກທິບບໍ່ ຫຼືວ່າການອັນແວັກແບັກເນາະ ມັນຈະມີນີ້ ແບບນີ້ ສົມມຸດມັນຈະມີອັນແວັກແບັກນີ້ມັນແບບເຮົາເສຍເນາະ ເຮົາເສຍແລ້ວເຂົາຈະຄິດອັນເປີເຊັນການສູນເສຍຂອງເຮົາ ຄືນເງິນໃຫ້ເຮົາແດ່ໜ້ອຍໜຶ່ງຫັ້ນນະ ແລ້ວມັນກໍຂຶ້ນກັບເປີເຊັນຂອງວິບນີ້ເນາະ ແລະຈະມີໂບນັດໂຄດນີ້ ອັນນ່າ ທຸກໆວັນສຸກເນາະ ເຂົາຈະໃຫ້ 5 ຫຼຽນເນາະ 5 USDT ເນາະ ທຸກໆວັນສຸກ ແຕ່ວ່າເຮົາຕ້ອງອັນນ່າ ຫຼິ້ນເປັນປົກກະຕິເດ້ ຫຼິ້ນປົກກະຕິ ມີການຝາກທຸກອາທິດ ແລ້ວກໍຫຼິ້ນປົກກະຕິ ແລ້ວກໍມີເດລີຊາດເນາະ ມີອັນ ໂຕນີ້ຈະເປັນປະຈຳວັນ ແຕ່ວ່າດຽວນີ້ວິບເຮົາຂຶ້ນເນາະ ວິບເຮົາຂຶ້ນເປັນວິບ 1 ວິບ 2 ແລ້ວມັນຈະໃຫ້ເປັນ 6 ຊົ່ວໂມງຕໍ່ຄັ້ງເນາະ ຫຼືວ່າ 12 ໂມງ 12 ຊົ່ວໂມງຕໍ່ຄັ້ງ 6 ຊົ່ວໂມງຕໍ່ຄັ້ງ ແລ້ວກໍ ຫ້າ ສີ່ ສາມ ສອງ ໜຶ່ງ ຈັ່ງຊີ້ນະເນາະ ຕໍ່ຄັ້ງຫັ້ນ ຂຶ້ນກັບວິບເຮົາສູງ ແລ້ວມັນກໍຈະຫຼຸດຊົ່ວໂມງເຮົາເຄມນີ້ ເຮົາກໍຈະໄດ້ຫຼຽນທີ່ເຮົາຫຼິ້ນນີ້ ມັນກໍຈະສະສົມມາຕື່ມເນາະ. ແລ້ວກໍວອບເຣດນີ້ເນາະ ມັນຈະເປັນອັນນ່າ ເປັນໂຕນີ້ເນາະ ແບບການແຂ່ງຂັນກັນເນາະ ການແຂ່ງຂັນປັ່ນແບບແວັກເກີຫັ້ນແຫຼະ. ໃນຢູ່ນີ້ຫັ້ນ ດຽວນີ້ແອດມິນເນາະ ຢູ່ທີ່ຕຳແໜ່ງຢູ່ທີ່ອັນດັບທີ 89 ເນາະ ແຕ່ວ່າເຮົາຈະໄດ້ອັນໂບນັດໂຕນີ້ນະ ນີ້ ການແວັກເກີເນາະ ແວັກເກີໝາຍຄວາມວ່າເຮົາເປີດຣັນໂຕນີ້ແຫຼະ ມັນຈະໄດ້ເນາະ ຄືແບບນີ້ນະ ນີ້ໂຕແວັກເກີນີ້ເຮົາຈະມາສະສົມກັນເນາະ ແອດມິນມີສາມສີ່ແທັບນີ້ກໍບວກກັນເນາະ ວ່າໄດ້ເທົ່າໃດ ແລ້ວກໍມັນຈະຕີເປັນເງິນໂດລາເນາະ. ດຽວນີ້ກໍຂອງແອດມິນໄດ້ແວັກເກີມາ 104 ເນາະ ໂຕນີ້ບໍ່ແມ່ນເງິນຈິງໃດທີ່ເຮົາຈະໄດ້ເດ້ ແຕ່ເປັນນ້ຳພັກນ້ຳແຮງເຮົານະ ໃນການເຮົາຣັນຢູ່ນີ້ນະເນາະ ເຮົາໄດ້ ແລ້ວກໍຖ້າເຮົາຢູ່ນອນໃນທັອບ 50 ນີ້ເນາະ ທັອບ 50 ນີ້ເຮົາຈະໄດ້ລາງວັນຢູ່ນີ້ເນາະ ແຕ່ແອດມິນຫັ້ນຢູ່ທີ່ 88 ເນາະ ເຮົາບໍ່ນອນຢູ່ນັ້ນ ແຕ່ວ່າຕ້ອງໝົດເວລາຢູ່ນີ້ຍັງ 15 ຊົ່ວໂມງ ເຮົາຈຶ່ງຈະໄດ້ເນາະ. ເບິ່ງຄົນອື່ນເຂົາແວັກເປັນ ປັນ 400,000 ພຸ້ນເນາະ 300,000 400,000 ແລ້ວ ຫຼັງຈາກໝົດ 15 ຊົ່ວໂມງນີ້ ເຂົາຈະໄດ້ລາງວັນມາຢູ່ 300 ຜູ້ທີໜຶ່ງ ທີສອງ ອັນນີ້ເປັນອັນດັບຕົ້ນລົງມາເນາະ ເຂົາກໍຈະມາເນາະ. ເຮົາເບິ່ງທັອບ 50 ອັນດັບນີ້ເບິ່ງ ອັນດັບທີ 50 ນີ້ ເຂົາຈະຕົກຢູ່ທີ່ 0.06 ເນາະ ນີ້ປະມານນີ້. ແຕ່ວ່າແອດມິນໄດ້ຢູ່ທີ່ 88 ເນາະ ກໍຫາກໄດ້ຄືກັນ ແຕ່ວ່າມັນໜ້ອຍເນາະ. ອັນນີ້ມັນກໍຂຶ້ນກັບບາລານຂອງເຮົາຢູ່ນີ້ນະ ເພິ່ນຫຼິ້ນຄລິກບາດດຽວນີ້ເປັນ 100 ຫຼຽນເນາະ 100 ຫຼຽນ ຢູ່ນີ້ມັນກໍຈະຂຶ້ນເປັນຮ້ອຍ ເປັນຮ້ອຍ ແລ້ວມັນຮອດເປັນ 400,000 ພຸ້ນເນາະ. ມັນຈະບໍ່ນັບວ່າເຮົາໄດ້ກຳໄລບໍ່ ມັນນັບທີ່ວ່າເຮົາເບັດບາດໜຶ່ງນະ ເຮົາລົງເງິນບາດໜຶ່ງເທົ່າໃດ ແລ້ວມັນຈະບວກສະສົມໄປເນາະ. ໂຕນີ້ກໍຄ່ອຍສຶກສາໄປນຳນະ ຜູ້ໃດສົນໃຈ. ອັນນີ້ກໍເປັນແຫຼ່ງສ້າງລາຍໄດ້ອັນໜຶ່ງຂອງແອດມິນ ລາຍໄດ້ເສີມເນາະ ລາຍໄດ້ເສີມ ເວລາເຮົາວ່າງແລ້ວເຮົາກໍມາຫຼິ້ນ ບັດເວລາບໍ່ວ່າງເຮົາກໍປິດຄອມປະໄວ້ເນາະ ໄປເຮັດວຽກອື່ນ ຫຼືວ່າເວລານອນ ແອດມິນຈະເປີດລັນປະເນາະ ເປີດລັນໄວ້ເນາະ. ຕື່ນເຊົ້າມາ ບາງມື້ກໍໄດ້ກຳໄລ ບາງມື້ກໍເສຍໄປເນາະ. ອັນນີ້ເຮົາກໍຕ້ອງຍອມຮັບຫັ້ນແຫຼະເນາະ ທຸກການລົງທຶນມີຄວາມສ່ຽງຄືກັນ ຖ້າບໍ່ລົງທຶນເຮົາກໍບໍ່ມີກຳໄລແມ່ນບໍ່? ນີ້ແບບນີ້ເຂົາຈະມີທິບກັນເນາະ ເຮົາສາມາດທິບໃຫ້ກັນເນາະ ບາງຄົນເຂົາກໍທິບໃຫ້ແອດມິນຄືກັນເນາະ. ນີ້ ຜູ້ນີ້ສົ່ງ 1 USDT ໃຫ້ຜູ້ນີ້ຈັ່ງຊີ້ນະ ເຮົາສາມາດທິບໃຫ້. ນີ້ຄືເຂົາຫຼິ້ນໂຕນີ້ເນາະ ເຂົາຫຼິ້ນນີ້ ຜູ້ນີ້ໄດ້ທີ່ 6 ຫຼຽນ USDT ເລີຍເນາະ ຄັ້ງດຽວ. ແຕ່ວ່າເຂົາຕ້ອງ ແນ່ນອນເຂົາຕ້ອງ ທຶນເຂົາຕ້ອງຫຼາຍເນາະ ອາດຈະບໍ່ແມ່ນ 3 USDT ຄືອັນຂອງແອດມິນນີ້ເນາະ ເຂົາອາດຈະເປັນພັນ ເປັນສິບພັນ ເປັນແສນຫຼຽນພຸ້ນກໍມີເນາະ ເຂົາລົງຢູ່ນີ້ໄດ໋. ເຮົາມາເບິ່ງ High Roller ນີ້ ຜູ້ທີ່ມັນຫຼິ້ນໃຫຍ່ໆນະເນາະ ນີ້ ບາດໜຶ່ງນີ້ເຂົາລົງເປັນ 50 ຫຼຽນເນາະ 33 ຫຼຽນ XRP ເນາະ ຈັ່ງຊີ້ນະ. ນີ້ ເບິ່ງ ນີ້ເປັນຫຼຽນອັນນີ້ ເຂົາລົງບາດໃຫຍ່ໆເນາະ. ອັນໂຕນີ້ເຂົາມີເງິນເນາະ ເຮົາແທ້ເຮົາ ເງິນເຮົາມີໜ້ອຍເນາະ ເຮົາກໍບໍ່ທຽບເຂົາດອກ ເຮົາກໍຄ່ອຍໆປັນໄປເນາະ. ໂອເຄເນາະ ອັນນີ້ເປັນຄລິບ EP ທີ 5 ເນາະ ຂອງມິນເນາະ ຫາກໍເປີດຊ່ອງ ອັນນີ້ຈະເອົາລົງຊ່ອງເນາະ ລົງຊ່ອງແດ່ ລົງຢູ່ໃນເພຈແດ່. ຝາກກົດແຊ ກົດຕິດຕາມ ກົດໄລ ຄອມເມັນກັນເນາະ ແຊປະສົບການນຳກັນວ່າຜູ້ໃດຮູ້ການແຫຼ່ງຫາເງິນຄຣິບໂຕແນວໃດນະ ຈະເປັນການເທຣດ ການຊື້ອັນແບບ Airdrop ເບາະ Airdrop ແອດມິນກໍເຄີຍຮູ້ຢູ່ ແຕ່ວ່າບໍ່ໄດ້ເຮັດເນາະ. ໂອເຄນັ້ນເນາະ ຂອບໃຈ ຂອບໃຈ.